ຫົວໜ້າ. ເມື່ອຍ. ໂອ້ຍ ເມື່ອຍຄ່ອຍຫຼືເມື່ອຍແຮງ? ເມື່ອຍຄ່ອຍ. ໂອ້ ມາຈັກຄົນນີ້? ຫ້າ. ໝານບໍ່ແລ້ວເຈົ້າຄົວມານີ້? ໄດ້ແລ່ນໃຫຍ່ຕົວໜຶ່ງ. ໂອ້ ບັກໃຫຍ່ມັນເນາະ. ແມ່ນ. ໂອ້ ເບິ່ງ ຊິເບິ່ງແລ່ນໃຫຍ່ຂອງຫົວໜ້າເນາະ. ແຂນໄດ້. ໂອ້ ເບິດໂຊດທຸກຄົນເລີຍ ນີ້ ຫາງກຳລາເລີຍ. ມັນເອງໄດ້ກຳ. ໂອ້ ໝານໆ. ໂອ້ ສະບາຍດີພານເດືອນ. ສະບາຍດີພານປ່າ. ໂອ້ ມາຄືກັນອີກເນາະ ເຈົ້າກໍດີ. ກໍໄດ້ວ່າຊິໄປກຸງເທບແລ້ວ ບໍ່ແມ່ນບໍ່? ໂອ້ ອີກພຸ້ນແຫຼະ ເບິດເດືອນ ບໍ່ຈັກ. ເບິດເດືອນບໍ່? ໂອ້ ເມືອພັກຜ່ອນລົງຢາຈັກຄືນລະ? ສອງ. ໂອ້ ສາມ ມາຮອບນັ້ນໝານເນາະ ບັກເວີເນາະ. ໂອ້ ໄປນຳຫາເຈົ້າກໍບໍ່ເຫັນ ຮອບນັ້ນ ພານກຸ້ງເພິ່ນໄປນຳ. ແມ່ນໆ ພວກຂ້ອຍພາກັນອັນນັ້ນເດ້ ກໍເລີຍບໍ່ເຫັນ. ໝານອີກເດີ ຮອບນີ້ເດີ. ໝານໆ ຄືເກົ່າຫັ້ນແຫຼະ. ໂອເຄ ມາພໍ້ກັນຈັກໝານໂລດເດ້. ແມ່ນ. ໂອ້ ພານເດືອນເພິ່ນກໍມາອີກແຫຼະ. ຄັນພານເດືອນມານີ້ໝານຕະຫຼອດແນ່. ມາສາມເທື່ອໝານສາມໂຕເນາະ. ແມ່ນ. ໂອເຄ ຈັ່ງໃດກໍໝານຢູ່ແລ້ວ. ກາບທັກທາຍສະບາຍດີ ສະບາຍດີຍາມເຊົ້າໆ ທຸກຄົນ. ມື້ນີ້ເຮົາກໍຍັງຢູ່ຖຽງນານ້ອຍເຮົາຄືເກົ່າເນາະ. ຢູ່ພູອາເລົາຄືເກົ່າທຸກຄົນເອີຍ. ຍັງບໍ່ທັນໄດ້ລົງເທື່ອເນາະ. ແຕ່ວ່າມື້ນີ້ເຮົາກໍຊິໄດ້ຕື່ນສວຍແດ່ຈັກເລັກຈັກນ້ອຍທຸກຄົນເອີຍ ເພາະວ່າເພຍແຮງມື້ຄືນນີ້ ໄປເລາະເຍືອງກະຖາງແດ່ເນາະ. ແລ້ວກະເມື່ອວານນີ້ເຮົາກໍຍໍຖຽງເບິດມື້ເນາະທຸກຄົນ. ຖຽງເຮົາກະບໍ່ທັນໄດ້ສົມບູນດອກ ທີ່ຈິງແລ້ວກໍສົມບູນຢູ່ ແຕ່ນາຍພານຊິບໍ່ໄດ້ແອ້ມທຸກຄົນເອີຍ. ແອ້ມສ່ວນໜຶ່ງຄືບໍ່ໃຫ້ຝົນສາດ ປ່ອຍໂລ່ງເນາະ ປ່ອຍມັນເຢັນເນາະທຸກຄົນ ໃຫ້ມັນເຢັນ ເພາະວ່າເຮົາຢາກ ຍາມມັນຮ້ອນຫຍັງກໍໃຫ້ມັນມີລົມມີແຮງເນາະທຸກຄົນ ປ່ອຍແບບທຳມະຊາດ. ນາຍພານກໍຊິໄດ້ອອກລາດເຊົ້າເນາະ ຫາເລາະຍິງກະຮອກທຸກຄົນເອີຍ. ຜົນງານມື້ຄືນນີ້ກໍຄືນີ້ເດ້ ທີ່ນາຍພານໃຫ້ເບິ່ງເນາະ ກະຖາງທຸກຄົນ ກະຖາງນ້ອຍ ນີ້ເດ້ ໜຶ່ງ ກະຖາງໃຫຍ່ ກະຖາງໃຫຍ່ນະ. ນີ້ແຫຼະຜົນງານມື້ຄືນນີ້ທຸກຄົນ. ນີ້ ຕົວນີ້ແຮງດື້ຄັກ. ນາຍພານຊິໄປຫາເລາະຍິງກະຮອກກ່ອນ. ໂອ້ ຄວາມໂກ່ງຂອງເພິ່ນ. ມີແຕ່ນາຍພານຊິໄປເລາະຍິງກະຮອກທຸກຄົນ. ມີຫຍັງຕິດຕາມເບິ່ງວ່າເຮົາຊິໝານຢູ່ບໍ່ກະຮອກມື້ນີ້ເນາະ. ແລ້ວມຸມຕື່ນລົງຢານີ້ ໂອ້ຍ ຕື່ນແລ້ວມຸມທຸກຄົນ. ທຸກຄົນຊິຕື່ນ ນາຍພານກໍຕື່ນ ແລ້ວມຸມກໍຕື່ນ. ຫຼຸດຫວ່າງເຊົ້ານີ້ທຸກຄົນ ຫຼຸດຫວ່າງເຊົ້ານີ້. ໝູແມ່ລູກອ່ອນ ໝູແມ່ລູກອ່ອນ. ລູກມັນຫ້ອຍກຳລັງສຳເລັດນີ້ເນາະ. ຄວາມມັນແຂງແຮງທຸກຄົນ ມັນເງືອງໄມ້ນີ້ເສີຍເລີຍ ເງືອງຂຶ້ນຫຼຸດກິນຫຍັງໃຜຊິຮູ້ນີ້. ໝູແມ່ລູກອ່ອນ ຫ້ອຍມາ. ຫຼຸດແລ້ວກໍພາລູກມາແມບນ້ຳເສີຍເລີຍທຸກຄົນ ແມບນ້ຳເສີຍເລີຍ ພາລູກແມບນ້ຳຫຼິ້ນນ້ຳ. ເພິ່ນກໍມາແລ້ວເຮີ້ຍ. ໂອ້ ເຈົ້າໝານບໍ່ນີ້? ໂອ້ ໝານໆ ນີ້ ລົ້ມແລ້ວບໍ່ຫະ? ຮຽບຮ້ອຍແລ້ວເດ້. ໂອ້ ເຕະເອົານີ້ ບໍ່? ໂອ້ ເພິ່ນເຮັດຈັ່ງໃດຈັ່ງພໍ້ຫະ? ມັນມີໂກ້ນກົກໄມ້ໜຶ່ງເດ້ ມັນມີໂກ້ນຢູ່ເຫງົາ ແນມໄປເຫັນແຕ່ຕົວນີ້ມໍ ໃນເຫງົາ ໃນກົ້ນໃນເຫງົາໄມ້ຫະ. ເອີ ໃນເຫງົາໄມ້. ເຈົ້າກໍໃສ່ອັນນັ້ນໂລດ. ໃສ່ເລີຍ ໃສ່ນີ້ເລີຍ. ໂອ້ ສະຫຼາດເນາະເຈົ້າເນາະ. ແຕ່ກໍເຂົ້າໂກ້ນອູດເອົາມັນ. ໂອ້ ແມ່ນຄວາມເຈົ້າ. ໂອ້ ນີ້ ນາຍພານເຮົາກໍໝານເນາະທຸກຄົນ. ເຊົ້າກໍຟັນນີ້ບ້າ. ໂອ້ ນາຍພານເຮົາມາແລ້ວ. ໂອ້ ຂະໜາດວ່າບໍ່ມີນ້ອງໝາໄດ໋ນີ້ ນາຍພານຊົມເຮົາມາທຸກຄົນເອີຍ. ຜູ້ສາວມານອນນຳສອງຄົນ ແລ້ວກໍແກ່ເລີຍ ແລ້ວກໍບໍ່ເຖົ້າ. ໄກ່ຜູ້ຍິງບໍ່ຖືກ ໂຕໃຫຍ່. ອ່ະ ມັນໄດ້ຍິງບໍ່ສອງ. ນາຍພານເຮົາມາເນາະທຸກຄົນ. ໄປແຕ່ໃດໂຕແມ່ ໂຕໜຶ່ງໄກ່ເຕີບ ຈະວ່າໄດ້ແຕ່ຄົນຫັ້ນຕິ. ບໍ່ ບໍ່ແຍ່ເລີຍ ອັນແຍ່ກໍບໍ່ອອກ. ຂາໂອຍກົບທຸກຄົນນີ້ ເອົາໄປຕອກມາເນາະ ແນວໂອຍກົບ ແຍ່ໄວ້ ຂ້ອຍແຍ່ແລ້ວ. ແຍ່ໂອຍບໍ່ຢາກອອກ. ອ່ະ ຫຼັງຈາກທີ່ວ່າເຮົາຊິໄປຖຽງນານ້ອຍບ່າວຮຽງເນາະ ເຮົາກໍມາພໍ້ທີມງານຄົນຫາກິນທຸກຄົນ ມາພໍ້ພານຕ້ອມ ແລ້ວກໍບ່າວສັນຍາເນາະ. ສະບາຍດີບ່າວສັນຍາ. ສະບາຍດີ ສະບາຍດີ. ໂອ້ ພານຕ້ອມ ມາເອີບໍ່ໄດ້ເລີຍ. ກຳລັງຂຶ້ນມາຮອດນີ້. ຮອດມື້ນີ້ບໍ່? ແມ່ນ. ບາດນີ້ຊິໄປໃສນີ້? ວ່າຊິໄປເກັບໝາກໄຜ່. ໂອ້ ຄືຊິຍັງຢູ່ດອກຫັ້ນແຫຼະ ຢູ່ໃນອັນນັ້ນ ຫົວຖຽງຫັ້ນແຫຼະ. ມາຫ້າຄົນຜູ້ໃດ? ໃຜແດ່ລະ? ຫົວໜ້າແວ່ນ. ຫົວໜ້າແວ່ນກໍມາ? ແມ່ນ ແລ້ວກໍພໍ່ໃຫຍ່ຈອຍ. ໂອ້ ພານເດືອນ. ໂອ້ ພານເດືອນນຳບໍ່? ແມ່ນ. ໂອເຄ ຊັ້ນ ຂ້ອຍວ່າຊິໄປສາໂຄມຫັ້ນແຫຼະ ມັນບໍ່ມີໂຄມ ຢ້ານວ່າຝົນຕົກ ມື້ແລງພໍໄດ້ເຍືອງ. ໄປ ໄປສາ ໄປສາ. ເອີ ໄປ ໄປ ກຳລັງຮ້ອນເນາະ. ແມ່ນ. ຢູ່ດີມີແຮງ ໝານໆເດີ. ຄືກັນ ໝານໆ. ໂອເຄ ເຮົາກໍມາຮອດຖຽງນານ້ອຍເນາະ ເຮົາມາສາໂຄມທຸກຄົນ. ບ່າວສັນຍາວ່າມີທີມງານເຮົາມາເນາະ ມາຄືຈັ່ງບໍ່ທັນໄດ້ເຫັນໃຜພໍຄົນ ບໍ່ເຫັນຄົນພໍຄົນເນາະ. ໂອ້ ເຫັນພໍ່ໃຫຍ່ຈອຍຫັ້ນເດ້. ຮາໂລ 5 ໂລ 6 ໂລ 7 ໂລ 8 ໂລ 9 ໂລ 10 ໂລ. ເອີ ສະບາຍດີ. ເອີ ກຳລັງມາຮອດ. ມາຮອດບໍ່? ໂອ້ຍ ມາຈັກຄົນ? ເອີ ມາຈັກຄົນ? ຫ້າຄົນ. ຫ້າຄົນບໍ່? ເອີ ຫ້າຫົກຄົນແຫຼະ. ໂອ້ ມື້ອື່ນຂຶ້ນມາອີກ. ມື້ອື່ນອີກບໍ່? ມື້ອື່ນໃຜຂຶ້ນ? ເອີ ໄດ້ຈັກໂຕລະ? ບໍ່ມີພໍໂຕຄືເກົ່າ. ໂອ້ ແລ້ວ ຈັກວັນລະ? ຫ້າຄືນແລ້ວ. ໂອ້ ບໍ່ໄດ້ພໍໂຕ. ບໍ່ໄດ້ຈັກໂຕບໍ່ແລະ? ແມ່ນ ຂ້ອຍບໍ່ມີນ້ອງໝາ ບໍ່ໄດ້ເອົານ້ອງໝາມາ. ໄດ້ຈັກໂຕແລະ? ບໍ່ມີ. ໂອ້ ໄດ້ໂຕດຽວ ວັນເສົານີ້ຍິງເອົາ ມັນເຂົ້າໂກນ. ເອີ ຖືກບໍ່ເລກຫັ້ນ? ຮະ? ຖືກບໍ່ເລກ? ບໍ່ ຊື້ 74 ອອກ 72. ໂອ້ ອັນນັ້ນເດ້ ມື້ວານນີ້ເດ້ຊະ? ວານນີ້ອອກອັນນັ້ນ ອອກ 31 ກຸ້ງ. ບາດມື້ຊືນເດ້? ມື້ຊືນຫັ້ນອອກໝູ. ວ້າ ວັນຈັນຫັ້ນນະ? ເອີ ໂອ້ຍ ຖືກ 10,000 ແຫຼະ. ໝູບໍ່? ເອີ ອອກໝູ. ວ້າ ເອົາບິນໃຫ້ເບິ່ງບໍ່ແຫຼະ ຖືກ 10,000 ແລ້ວ. ຄົນນັ້ນຖືກ 20,000. ໃຜ? ຖືກ 10,000. ໃຜ? ພໍ່ເຈົ້າ. ເຖົ້າພໍ່ບໍ່? ເອີ ໂອ້ຍ ຂ້ອຍຢ້ານຂ້ອຍນີ້ແຫຼະ. ໂອ້ຍ ຢ້ານເຈົ້າແຫຼະ. ໂອເຄເນາະ. ຂ້ອຍຢ້ານເຈົ້າແຫຼະ. ໄປໃສລະຫົວໜ້າຫັ້ນ? ຫົວໜ້າໄປໃສລະ? ບໍ່ທັນຮອດ ບໍ່ທັນຮອດ. ໂອ້ ຄົວມາບໍ່? ເອີ ໂອ້ ຂີ່ລົດ. ໂອເຄ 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 ໝານໆເດີ. ເອີ ມື້ອື່ນຂ້ອຍກັບ ມາສາໂຄມ ມາສາໂຄມ. ເອີ ມື້ວັນຈັນຫັ້ນຕາວ່າອອກໝູຫາ. ມັນແມ່ນບໍ່ລະ? ເບິ່ງ ວັນຄານ ວັນຄານ ວັນຈັນອອກຄວາຍ. ເອີ ອອກຄວາຍບໍ່? ເອີ ວັນຄານອອກໝູ. ມັນຍັງມີໝູຢູ່ແມ່ນບໍ່? ແມ່ນນະ ວັນຄານ. ເອີ ໂອເຄ ໂອເຄ ມີຄວາຍແຫຼະ. ເອີ ນັ້ນລະ ໂອເຄ ໂອເຄ ໂອເຄ. ຖືວ່າເຮົາມາສາໂຄມເນາະທຸກຄົນ ກໍເລີຍມາພໍ້ທີມງານຄົນຫາກິນເນາະ. ນີ້ແຫຼະວ່າຈະໄດ້ເຜັດບໍ່ນີ້ຮະ ວ່າຈະຢາ. ເອີ ຮະ ເພິ່ນກັບໄປເອົາໝາກໄຜ່ທຸກຄົນເອີຍ. ສ່ວນນາຍພານເອງກໍຊິໄປສາໂຄມພຸ້ນແຫຼະ ຖຽງຫົວໜ້າແວ່ນພຸ້ນແຫຼະ. ໂອ້ ເພິ່ນມາກັນຫ້າຄົນເນາະ. ດີໃຈນຳເພິ່ນ ເພິ່ນມາກໍດີ ພໍໄດ້ໄປຫຼິ້ນນຳເພິ່ນໄດ໋ນີ້. ເຮົາມາຮອດຖຽງນານ້ອຍນາຍພານຮຽງກະ ພໍ່ໃຫຍ່ຈ້ອຍກໍບໍ່ໄດ້ຢູ່ຊື່ໆທຸກຄົນ ຜູ້ຫົດໝາກພິກພຸ້ນ. ໂອ້ ພັກຜ່ອນແດ່. ເອີ ຫົດບັກພິກ. ເອີ ຫົດບັກພິກ. ໝູ່ເວົ້າເມືອໜູ ຮູ້ເພິ່ນຖູເມືອຖ້ຳທຸກຄົນ. ຕິດແລ້ວ. ຫັ້ນ ເຫັນບໍ່? ຜູ້ໜຶ່ງເວົ້າໄປຈັ່ງໜຶ່ງ ຜູ້ສອງເວົ້າໄປຈັ່ງສອງ. ບອກວ່າໃຫ້ພັກຜ່ອນແດ່. ເອີ ຫົດບັກພິກແລ້ວ. ໂອ້ຍ ມາກໍບໍ່ໄດ້ຢູ່ຊື່ໆ. ເດ້ ໂອ້ ມາແລ້ວກໍຕົ້ມນ້ຳໄດ໋ນີ້ ເພິ່ນກໍດີນີ້ ນ້ຳເພິ່ນຕົ້ມ. ບໍ່ໃຫ້ໄດ້ກິນນ້ຳດິບໂລດນະ ຄັນເພິ່ນມານີ້. ເຮັດກອກໆແກກໆ ເຮັດໄປແຫຼະ ລາວກໍ ພັກຜ່ອນ ຮະ ພັກຜ່ອນແດ່. ມາກະພຸ້ນ ຂີ້ຄຸຍເນາະ ນຳຫຼັງກໍບໍ່ປາກ. ຮະ ພັກຜ່ອນ ພີ້ ມາກະກວດ ກວດທີ່ວ່າມັນຮົກທຸກຄົນ ກວດສຸມມັນແປນເບິດ. ບໍ່ໄດ້ຢູ່ຊື່ໆ ບໍ່ໄດ້ເຊົາເມື່ອຍເຊົາແຄ້ນດອກ. ຮະ ຫຍັງເກາະ ເປັນຫຍັງ? ບໍ່ຄ່ອຍສະບາຍ. ໂອ້ ປອດ ປອດຂຶ້ນບໍ່? ປອດຂຶ້ນ. ຄືບໍ່ດຶງມັນລົງ ຮູ້ວ່າມັນຂຶ້ນນະ. ຄາວດຽວດອກ ແລ້ວກໍເຊົາ. ໂອ້ ມາຈັກຄົນ ຫ້າບໍ່? ຫ້າ. ມື້ອື່ນມາອີກຜູ້ໜຶ່ງ. ໂອ້ ພານໃຫຍ່ຫຼືພານຮຽງ? ພານໃຫຍ່ ພານໃຫຍ່ ພານໃຫຍ່. ພານຈິດ. ໂອ້ ພານຈິດມາອີກມື້ອື່ນທຸກຄົນ. ເພິ່ນວ່າຫ້າຄົນແລ້ວເນາະ ມື້ອື່ນພານໃຫຍ່ມາອີກ. ແຕ່ມື້ນີ້ພານທອງແທ້ກໍຄືຊິລົງມາແຕ່ດ່ານຕາເວັນທຸກຄົນເອີຍ. ແຕ່ໄດ້ຂ່າວໆວ່າຄົນມາຫາໄມ້ ເພິ່ນວ່າພໍ່ພານທອງຢູ່ດ່ານຕາເວັນເນາະ. ມີແຕ່ຖ້າລຸ້ນນຳເພິ່ນວ່າເພິ່ນຊິມານຫຍັງ. ສ່ວນນາຍພານເອງກໍມາສາກແບັດໂທລະສັບທຸກຄົນ. ພານຕ້ອມໄປເອົາໝາກໄຟມາແລ້ວ. ຍັງຫຼາຍບໍ່ໝາກໄຟຫະ? ໂອ້ ຫຼືວ່າຍັງໜ້ອຍ. ໂອ້ ພານຕ້ອມເພິ່ນໄປເອົາໝາກໄຟມາທຸກຄົນ. ເບິ່ງຊີມກ່ອນເຈົ້າຂອງ. ຄິດວ່າກໍຂ້ອຍຊິມຸງຖຽງກ່ອນເຈົ້າຫັ້ນ. ຂ້ອຍເຫັນແຕ່ເຈົ້າຊວນຂີ້ງົວລົງໄຮ່ນາກັບເມຍເຈົ້າຫະ. ອໍ ຂ້ອຍ ໂອ້ ບໍ່ມີໂອກາດມາແລ້ວ ບ່າວສັນຍາ ຂ້ອຍວ່າ. ມາຄືເກົ່າ. ບໍ່ ຢູ່ໃດ ຄິດວ່າຊິໄປມຸງຊ່ວຍເຈົ້າ. ໂອ້ ບາດນີ້ຂ້ອຍມາວານນີ້ ມື້ຊືນນີ້ກໍຝົນຟ້າຮ້ອງຫຶມຫ້ຳຫຶມຫ້ຳ. ໂອ້ຍ ເຈົ້າຂອງວ່າຊິຢູ່ແນວໃດເດ ຢ້ານສັງກະສີປິວຫຼັງສູ່ ແລ້ວກໍພາທີມງານມຸງເລີຍ. ໂອ້ ບໍ່ເປັນຫຍັງ ຂອບມຸກຂອບໃຈຫຼາຍໆ. ເອົາ ຂ້ອຍເຫັນແຕ່ເຈົ້າເອົາຂີ້ງົວລົງໄຮ່ນາເນາະ ຂ້ອຍກໍເລີຍວ່າ ໂອ້ຍ ຄັກເນາະ ຖຽງເຈົ້າເນາະ. ຄັກບໍ່? ຄັກໆໆ. ຂ້ອຍບໍ່ແອບນະ ເຮັດໃຫ້ມັນໂລ່ງເລີຍ. ມີແຕ່ວ່າຝົນຕົກຟ້າລົງ ເວລາໄປຄົວເຕົາຄົວແລນທາງນັ້ນ ກໍພັກຜ່ອນໄດ້ເດີ. ແມ່ນ. ໂອເຄ ມັນສ່ຳຖຽງດຽວກັນຫັ້ນແຫຼະ. ແມ່ນຫັ້ນແຫຼະ. ຫົວໜ້າ ເມື່ອຍ. ໂອ້ຍ ເມື່ອຍຄ່ອຍຫຼືເມື່ອຍແຮງ? ເມື່ອຍຄ່ອຍ. ໂອ້ ມາຈັກຄົນນີ້? ຫ້າ. ມານບໍ່ແຫຼະ ເຈົ້າຄົວມານີ້? ໄດ້ແລ່ນໃຫຍ່ຕົວໜຶ່ງ. ໂອ້ ບັກໃຫຍ່ມັນເນາະ. ແມ່ນ. ໂອ້ ເບິ່ງ ຊິເບິ່ງແລ່ນໃຫຍ່ຂອງຫົວໜ້າເນາະ. ໂອ້ ແຂນໄດ້. ໂອ້ ເບິດໂຊດທຸກຄົນເລີຍ ນີ້ ຫາງກຳລາເລີຍ. ມັນເອງໄດ້ກຳ. ໂອ້ ໝານໆ. ໂອ້ ສະບາຍດີພານເດືອນ. ສະບາຍດີພານປ່າ. ໂອ້ ມາຄືກັນອີກເນາະ ເຈົ້າກໍດີ. ກໍໄດ້ວ່າຊິໄປກຸງເທບແລ້ວ ບໍ່ແມ່ນບໍ່? ໂອ້ ອີກພຸ້ນແຫຼະ ເບິດເດືອນ ຂ້ອຍບໍ່ຈັກ. ເບິດເດືອນບໍ່? ໂອ້ ເມືອພັກຜ່ອນລົງຢາຈັກຄືນລະ? ສອງ. ໂອ້ ສາມ ມາລອບນັ້ນ ສາມຄືນ ໝານເນາະ ບັກເວີເນາະ. ໂອ້ ໄປນຳຫາເຈົ້າກໍບໍ່ເຫັນ ບໍ່ ລອບນັ້ນ ພານກຸ້ງເພິ່ນໄປນຳ. ແມ່ນໆ ພວກຂ້ອຍພາກັນອັນນັ້ນເດ້ ກໍເລີຍບໍ່ເຫັນ. ໝານອີກເດີ ລອບນີ້ເດີ. ໝານໆ ຄືເກົ່າຫັ້ນແຫຼະ. ໂອເຄ ມາພໍ້ກັນຈັກໝານໂລດເດ້. ແມ່ນ. ໂອ້ ພານເດືອນເພິ່ນກໍມາອີກແຫຼະ. ຄັນພານເດືອນມານີ້ໝານຕະຫຼອດແນ່. ມາສາມເທື່ອໝານສາມໂຕເນາະ. ແມ່ນ. ໂອເຄ ຈະໄດ້ກັບໝານຢູ່ແລ້ວ. ກໍມາຮອດຖຽງນານ້ອຍ ເຮົາກໍມາຮອດຖຽງນານ້ອຍເນາະທຸກຄົນ. ໂອ້ ເພິ່ນໝານສັດປີກທຸກຄົນ. ນີ້ ແມ່ນຄວາມ. ໂອ້ ເພິ່ນໝານສັດປີກທຸກຄົນເລີຍ ພານຊົມເຮົາ. ແມ່ນນີ້ບໍ່ລະ ອອກແຕ່ໂກນຕົວນັ້ນ. ບໍ່ນາ ນົກກະໂດກ ນົກກະໂດກ. ທຸກຄົນ ຫຼັງຈາກທີ່ວ່າເຮົາມາຕັ້ງແຕ່ຊາດແບັດໂທລະສັບເນາະ ຖຽງພານຮຽງເນາະ ເຮົາກໍກິນເຂົ້າເປັນທີ່ຮຽບຮ້ອຍແລ້ວ ກໍຊິພຸ້ນແຫຼະທຸກຄົນເອີຍ ຊິໄດ້ຍ່າງຫຼັງພູເລົາພຸ້ນແຫຼະ. ນີ້ທີມງານຕຽມຢູ່ ຊິໄປດັກທາງໝິ່ນ ຫຼືວ່າທາງຮອນເນາະ ຫຼືວ່າທາງຫຍັງກໍແລ້ວແຕ່ທຸກຄົນ. ຕິດຕາມນາຍພານວ່າເຮົາຊິໝານຫຼືບໍ່ເນາະ ໃນຄ່ຳຄືນນີ້ເນາະ. ຈາກທີ່ວ່າເຮົາໄດ້ກິນເຂົ້າກິນນ້ຳ ຫຼືວ່າກິນກາເຟຮຽບຮ້ອຍເນາະ ເຮົາກໍພາທີມງານເຮົາໄປນັ່ງຄືເກົ່າຄືເດີມທຸກຄົນ. ມາສັ່ນ ເອົາໄມ້ມັດເປັນຂໍ້ເປັນຂໍ້ ຂຶ້ນໄດ້ ໂອ້ ຈັບດຶງຂຶ້ນ. ສັ່ນຂະໜາດທຸກຄົນເອີຍ. ໂອ້ຍ ເພື່ອຊິຮອດດ່ານ. ໂອ້ຍ ເຫື່ອແຕກ ເຫື່ອແຕກທຸກຄົນເອີຍ. ໂອ້ຍ ເມື່ອຍ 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 ເມື່ອຍ. ໂອ້ຍ ວິດຫຼັງພູເລີຍທຸກຄົນນີ້. ວ້າຍ ເຫື່ອສັດເລີຍ. ທາງໄປກໍລຳບາກລຳບົນແທ້ພຸ້ນ ມີແຕ່ໄມ້ກະສະ. ຄັນເຮົາບໍ່ໄປແຕ່ເວັນກະຢາກໄປຮອດບ່ອນນັ່ງເນາະທຸກຄົນ. ມັນກະຊິເວັນແດ່ ເທື່ອເນື້ອເຂົ້າແຕ່ເວັນ. ຮະ? ຮະ? ເອີ ໂອ້ຍ ໄປ ໄປ ພຸ້ນ ພຸ້ນແຫຼະ ທາງເຫີພຸ້ນແຫຼະ ພຸ້ນ ແຈ້ງໆ ພຸ້ນ ລົງພຸ້ນອີກ. ທຳມະຊາດບ້ານເຮົາທຸກຄົນພຸ້ນ. ນາຍພານກໍຂຶ້ນມາຮອດຫຼັງອາເລົາເລີຍເນາະພຸ້ນ. ໂອ້ຍ ທຳມະຊາດບ້ານເຮົາພຸ້ນ. ນາຍພານຊິໄປນີ້ທຸກຄົນນີ້ ນີ້ບ່ອນຫຼັງເຫີບສູງໆ ນີ້ ເຫີບຫາງຍັກທຸກຄົນເອີຍ. ນີ້ແຫຼະບ່ອນນາຍພານຊິໄປເນາະ. ພີ້ ບ່ອນນາຍພານຊິໄປເນາະ. ພູໜ່ວຍນີ້ ອັນນີ້ກໍຄືຫຼັງອາເລົາທຸກຄົນພຸ້ນ. ຕາເວັນຊິເລາະໄປເລື້ອຍໆ ເນາະທຸກຄົນເນາະ. ມາແຕ່ສົ່ງບ່າວໄຊລະ ມາແຕ່ສົ່ງພານໄຊ ພານຊົມເນາະ. ແລ້ວກໍນາຍພານກໍຊິເລາະຮ່ອງໄປເລື້ອຍໆ ທຸກຄົນ. ຄ່ຳຢູ່ໃສກໍແມ່ນໄຕ່ຕາຢູ່ຫັ້ນທຸກຄົນເອີຍ. ຊິລະຟັງລະຫັດໄປເລື້ອຍໆ ເນາະ. ທ້ອງຟ້າ ທ້ອງຟ້າສະຫວ່າງແລ້ວທຸກຄົນ. ທ້ອງຟ້າກໍສະຫວ່າງເລີ່ມແລ້ວ. ມີແຕ່ລຸ້ນເລື້ອຍໆ ວ່າເຮົາຊິໝານກະຮອກຢູ່ບໍ່ເນາະມື້ນີ້. ຮອດແລ້ວທຸກຄົນ ພີ້ ທາງຈຸດໄປເລີ່ມທ່ຽວ. ໂອ້ຍ ຈຸດໄປເລີຍນີ້. ນ້ຳມັນລົດທ່ຽວ. ໂອ້ ມາທ່ຽວແນວນີ້ດອກ ແນວນີ້. ມັນມານອນຢູ່ນີ້ທຸກຄົນເອີຍ ມັນມານອນຢູ່ນີ້ ພາລູກມາ. ໂອ້ ໝູແມ່ລູກອ່ອນ ຮອຍລູກມັນ. ຮອຍລູກມັນ. ນາຍພານກໍຊິເລາະໄປເລື້ອຍໆ ຕາມຮິມຮ່ອງແຫຼະທຸກຄົນ. ນາຍພານກໍຊິເລາະໄປເລື້ອຍໆ ຕາມຮິມຮ່ອງແຫຼະ. ກະຮອກ. ສຽງກະບັງນາຍພານແຕ່ລະຄົນກໍບໍ່ໄດ້ຍິນທຸກຄົນເອີຍ. ນາຍພານຊິເລາະໄປເລື້ອຍໆ ພຸ້ນແຫຼະ. ໂອ້ ອັນນີ້ທີມງານເຮົາກໍມາແລ້ວເນາະທຸກຄົນ. ທີມງານນາຍພານມາແລ້ວ ຄືພານໄຊເຮົາ. ໂອ້ ຈັ່ງໃດເຮີ້ຍ ໄປສົ່ງຄືນນີ້. ໂອ້ ພໍ້ຂອງແທ້ ພໍ້ຫຍັງແດ່? ພໍ້ແມງຍາວ. ໂອ້ຍ ໃສແຫຼະແມງຍາວ? ເຫຼືອມ ບໍ່ໄດ້ ບໍ່ກ້າເອົາ ມັນວ່າມັນນ້ອຍໄດ໋ທຸກຄົນ. ຈັກວ່າສັກຊ່ຳພີ້ເຮົາພີ້. ໂອ້ ຈັກວ່າຊ່ຳແຂນຊ່ຳແຂນຫັ້ນ ຈັບເອົາເລີຍ. ອັນນີ້ຈົນຢ້ານ. ເຈົ້າຄືບໍ່ຍິງຊະ ຄັນບໍ່ຈັບ? ໂອ້ຍ ຍິງແລ້ວ ໃສ່ໂຕງໍນີ້ຈົນຂາດໝົດປຶ້ມໂລດ ແລ້ວກໍປູດຂຶ້ນມາ. ມາແລ້ວຢາກເອົາປືນໄປຍິງອີກ ມັນພັດເທລົງອັນນັ້ນແຫຼະ ລົງໜ້າຜາ. ໂອ້ ລິບເຂົ້າຖ້ຳ ໄຫຼລົງແລ້ວນະວ່າຊັ້ນ. ເຂົ້າຫັ້ນ ບໍ່ແລ້ວ ມັນດີ້ນຕາຍແລ້ວຫະ. ດີ້ນຕາຍ ດີ້ນຕາຍ. ແບບວ່າອັນນັ້ນບໍ່? ມັນດີ້ນຊິລະ ຈົນປາກາທ້ອງ ຈົນຄືເວົ້າແຫຼະ ຈົນຢ້ານ. ຂ້ອຍບໍ່ເຄີຍຢ້ານ ກໍຍັງຢ້ານ. ຄິດວ່າຕາຍບໍ່? ຄິດວ່າ ໂອ້ຍ ບໍ່ວ່າແຕ່ຮ້ອຍ. ໂອ້ ຫັ້ນ 100 ປາຍຄວາມຕາຍ. ອີ່ຫຼີບໍ່? ໂອ້ ແນມເບິ່ງຄອຈົນມັນຫວ່າງ ມືຈົນມັນຂາດ ບໍ່ໄດ້ລູກມີນອນແດ່ ກັບລູກບັກໃຫຍ່ ບໍ່ລູກອັນນັ້ນອີກ. ໂອ້ ໂຕບໍ່ນອນຫັ້ນເດ້ ກັບລູກຫ້າວ ມີດກະໂພດນີ້ກໍ ໂອ້ ຫາມີດພຸ້ນ ຄິດ ມີດບັງໂພດ. ຫາກຄິດວ່າຕຳດູກຄັກໆ ແມ່ນບໍ່? ໂອ້ຍ ເຂົາໄປຈ້ຳໃສ່ຄືຈັ່ງຊີ້ ປຶ້ມໂລດ. ໂອ້ ມັນ ໂອ້ ລະຄິດວ່າຢ້ານມັນ ຄືເວົ້າຫັ້ນແຫຼະ. ເອີ ຢ້ານມັນແລ່ໆໆ ກໍຊິໄດ້ລະ. ໂອ້ຍ ມັນບໍ່ມີແຮງແລ້ວ. ແຕ່ມີແຮງ ບໍ່ມີແຮງກໍຍັງເອົາຂາດສະຕິ ເຮົາຢ້ານເດ້ ມັນໃຫຍ່ເກີນວ່າຊັ້ນຊະ. ກໍວ່າຊ່ຳກະປຸກ ບໍ່ຊ່ຳແຂງສະພານີ້ ໂອ້ຍ ຈັບເອົາເສີຍ ຍັງເປັນ ເຄີຍຈັບມາຢູ່. ໜ້າເສຍດາຍເນາະ. ເຈົ້າມາຫຍັງແຫຼະມາຫະ? ນີ້ເດ້ ແຕ້ມໄດ້ກໍໄດ້ ບໍ່ມີທາງເລືອກ ກໍເຮັດໄປລະບາດນີ້. ໂອ້ ໜຶ່ງອັນກະແຕເນາະທຸກຄົນ ສອງຄ້າງຄາວເຮົາ ຄ້າງຄາວ ສາມນົກຂັນໂດກ. ໂອ້ ໝານໆໆ ນີ້ຄືວ່າອາຫານເຊົ້າເຮົາເນາະ. ອາຫານເຊົ້າ ອາຫານເຊົ້າ ແລ້ວກະເຮົາກິນແລ້ວເຮົາຕ້ອງໄປນຳເບິ່ງໂຕນັ້ນເນາະ. ໄປເບິ່ງ ໄປເບິ່ງ ນາຍພານຢາກໄປເບິ່ງເອງນະທຸກຄົນ ໄປເບິ່ງວ່າມັນຊິແນວໃດ. ແຕ່ສ່ວນທີມງານເຮົາກໍທີ່ນາຍພານເອົາໄປປະໄວ້ ກໍເພິ່ນກໍໄດ້ຍິງຈົກເຈື່ອເນາະ ແຕ່ວ່າເພິ່ນຫັ້ນຍິງພາດເອງທຸກຄົນ ຫຼືວ່າເພິ່ນບໍ່ໃຫ້ເຮົາ ຫຼືແນວໃດເຮົາກໍບໍ່ຮູ້ເນາະ. ຍິງຖືກ ແຕ່ວ່ານາຍພານເຮົານີ້ໄດ້ຍິງແລ້ວວ່າຊັ້ນ ເພິ່ນເມື່ອຍ ເພິ່ນມ່ວນແລ້ວວ່າເພິ່ນໄດ້ຍິງ. ກິນເຂົ້າແລ້ວ ນາຍພານຊິໄປນຳເບິ່ງເນາະທຸກຄົນເນາະ ນຳເບິ່ງວ່າມັນຊິເປັນຈັ່ງໃດ ຊິເຫັນຫຼືບໍ່ເຫັນເນາະ. ຕິດຕາມເບິ່ງທຸກຄົນ.